ສະບາຍດີພໍ່ແມ່ພີ່ນ້ອງເນາະ, ມື້ນີ້ຊິພາພໍ່ແມ່ພີ່ນ້ອງໄປໃສ່ເບັດເນາະ, ໃສ່ເບັດແຍ່ໃນແຄມດອນເນາະ, ແລ້ວກະໄປຕຶກເບັດເລີຍເນາະ ວ່າຊິໝານບໍ່. ດຽວໄປເບິ່ງວ່າມີເບັດຫຍັງແດ່ເນາະ. ມື້ນີ້ທີ່ເຮົາໃສ່ເນາະ ມີເບັດປັ່ນເນາະ, ເບັດຂະໜາດ 8 ຟຸດ ຕອກ 4000 ສາຍເອັນເບີ 80 ສາຍໜ້າ 60 ເນາະ. ປາບໍ່ໃຫຍ່ດອກ ຂໍແຕ່ມັນກິນເນາະ. ຈຸດປະສົງເຮົາຊິໄປມື້ນີ້ຄືການໄປໃສ່ເບັດແຍ່ເນາະ ຕາມດອນ. ເຮົາຊິເດົາຄັນມາແບບນີ້ເນາະ ແຫຼມໆ ແລ້ວກະຈົ່ງສາຍປະມານຄືບໜຶ່ງເນາະ ເພື່ອຊິສຽບລົງໄປ ສຽບລົງໄປປະມານຈັ່ງຊີ້ເນາະ ລົງພື້ນນ້ຳ ແລ້ວກະໃຫ້ປາຍມັນໂຜ່ ເວລາປາກິນມັນຊິເຫັນເນາະ. ປະມານໃສ່ 12 ຄັນເນາະ ມາລຸ້ນເບິ່ງວ່າຊິໝານບໍ່ມື້ນີ້. ອຸປະກອນເຮົາກະມີເທົ່ານີ້ແຫຼະເນາະ ແລ້ວກະມີເຫຍື່ອ ເຫຍື່ອເຮົາໃສ່ເປັນເຫຍື່ອເດືອນເນາະ ເຫຍື່ອເດືອນ. ນີ້ເຮົາຊິເອົາເຮືອໄປເນາະ ໄປໃສ່ແຖວພຸ້ນເທິງພຸ້ນເນາະ ໃຫ້ໄປໃສ່ແຖວເທິງ. ບັນຍາກາດຍາມສວຍໆເນາະ ຢູ່ບ້ານຄອນດອນເດດ ຢູ່ຂົວບ້ານຄອນ. ດຽວເຮົາໄປກັນເນາະ ເຮົາໄປຜູ້ດຽວເນາະ ໄປນະ. ໄປກັນເດີເນາະ. ຫຼັງສຸດທ້າຍເນາະ ໃສ່ມາຫຼາຍຫຼັງ ຫຼັງສຸດທ້າຍ ຖ່າຍຫາໝ່ອງເດັດໆໃສ່ກ່ອນ ແລ້ວຊິປັກເບັດໄວ້ ແລ້ວກໍໄປຕຶກປາຕໍ່ເນາະພີ່ນ້ອງ. ໂອ້ ມີດອກອີກເວີຍ ໃສ່ເບິ່ງຫົວນ້ຳໄຫຼໆເນາະ ວ່າຊິມີປາ. ມາ ຊິຂຶ້ນໄປຕຶກເບັດເນາະ ເອົາຂຶ້ນໄປຂຸດເຫຍື່ອກ່ອນ ແລ້ວມານັ່ງຕຶກເບັດເນາະ. ມີປາເຄິງໜ້ອຍບໍ່ແຖວນີ້ ໃສ່ເບິ່ງກັນເນາະ. ໂອ້ ດາກອີເດືອເນາະ ພີ່ນ້ອງ ມາຜູ້ດຽວລຳບາກເລີຍ ມາສອງຄົນພໍໄດ້ຈັບເຮືອຊ່ອຍກັນເນາະ. ກະສຽບເຫຍື່ອໃຫ້ນຳ ພໍດີຕິ ມາຜູ້ດຽວ. ອູ້ ປາຂຶ້ນແລ້ວ ປາຫຼາຍເນາະ ປາຂຶ້ນໂຕບັກໃຫຍ່ທັງໜຶ່ງ. ອູ້ ນີ້ປາຫຼາຍ ຍັງມີຜຽກໃສ່ທາງກາງນ້ຳນີ້. ໂອ້ ສຸດຍອດເລີຍພໍ່ແມ່ພີ່ນ້ອງ ຢ່າງຜຽກເນາະ. ໂອ້ ຜຽກປາສະຫວາຍ ແລ້ວຈັກມື້ມາຫາເຮັດຜຽກໃສ່ກັນ. ໃສ່ນະຈັ່ງຊີ້ເນາະ ແຄມຝັ່ງໄກໆ ໃສ່ນ້ຳໄຫຼໆ ຕຳມີວ່າ. ໂອ້ຍ ເຈີປາກໍກ່ອນນະ ໃສ່ຍາກເນາະ ກວ່າຊິໃສ່ໄດ້ຫຼັງໜຶ່ງ ພໍ່ແມ່ພີ່ນ້ອງ ໃຊ້ເວລາເຫິງເຕີບ ກວ່າຊິຫາຈຸດທີ່ວ່າ ເອົາໄດ້ ປັກໄວ້ເນາະ ຕື້ນກະຢ່າມັນ ຂໍໃຫ້ມີປາມາກິນເນາະ ມັນຕື້ນ. ດຽວຂຶ້ນໄປຂຸດເຫຍື່ອກັນເນາະ ທຳຝັ່ງ ເຮົາຊິໃສ່ໄວ້ປະມານ 15 ນາທີໄປຢາມເນາະ ຫຼືວ່າ 30 ນາທີ 30 ນາທີກໍໜ້າຈະຫຼຸດແລ້ວ ປາມັນກິນໄວ ເພາະວ່າເຮົາແຍ່ລົງໄປເນາະ. ແລ້ວຊິໃສ່ລົງໄປນີ້ ເຄີຍມາໃສ່ໄດ້ປາເຄິງໃຫຍ່ເນາະ ມັດເຊືອກໄວ້ກ່ອນ. ຕອນນີ້ກໍມານັ່ງຢູ່ລອນເນາະ ຂຸດເຫຍື່ອຖ້ານຳ ເພາະວ່າເຫຍື່ອຂຸດມາບໍ່ຫຼາຍເນາະ ພໍ່ແມ່ພີ່ນ້ອງ. ດຽວມາເບິ່ງບັນຍາກາດເນາະ ວ່າໝ່ອງທີ່ເຮົາໃສ່ມັນເປັນນ້ຳຈັ່ງໃດເນາະ. ເປັນນ້ຳທີ່ວ່າເປັນຮູແຍ່ເຂົ້າມາເນາະ ກາງດອນ ມັນກໍເປັນດອນໜຶ່ງເນາະ ຂ້າງດອນເດດນີ້ເປັນດອນໜຶ່ງ ຟາກໄປຫັ້ນ ຟາກດອນຕົວນີ້ໄປກໍເປັນດອນເດດເນາະ. ເຮົາຈອດເຮືອຢູ່ໂຮມນີ້ເນາະ ມາຜູ້ດຽວ. ໃນລະຫວ່າງລໍ ເຮົາມາຕຶກເບັດຖ້າກັນກ່ອນເນາະ ພໍ່ແມ່ພີ່ນ້ອງເນາະ. ດຽວມາເບິ່ງ ເຫຍື່ອໃສ່ເປັນເຫຍື່ອເດືອນເນາະ ເຮົາຕຶກຢູ່ປະມານນີ້ ໃສ່ຕາມລວງນີ້ເນາະ. ນີ້ເປັນກົກບັກເດື່ອ ອາໄສວ່າປາມັນມາກິນບັກເດື່ອເນາະ ໄລ່ລົງໄປ. ດຽວມາເບິ່ງວ່າຊິກໍບໍ່ ຫຼືວ່າຈັ່ງໃດ. ຫາເຮັດເບັດກໍກ່ອນເນາະ ພໍໄດ້ດຶງດິນຈັກບາດເນາະ. ເບັດທີ່ໃສ່ເປັນເບີ 8 ເນາະ ບໍ່ຮູ້ວ່າຍີ່ຫໍ້ຫຍັງ ຂອງຈີນ. ຊິທົນແຮງປາໄດ້ບໍ່? ເຈີປາເຄິງໃຫຍ່. ປະມານນີ້ເນາະ ກ່ຽວເຫຍື່ອຂີ້ກະເດືອນເນາະ ເຫຍື່ອໄສ້ເດືອນ. ໂອ້ ສາຍຍາວຂະໜາດ ບໍ່ໄດ້ຕັດອອກເນາະ ເພາະວ່າເຮົາໄປຕົກປາແກ່ມາເນາະ. ດຽວມາເບິ່ງວ່າຊິໝານເນາະ ຍ່າງຕາມເຄືອນີ້ໄປເນາະ. ສຽວ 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 ເກີບກໍບໍ່ໄດ້ໃສ່. ໄປມາເບິ່ງນຳກັນເນາະ ສາຍຕົກເບັດເນາະ. ມື້ນີ້ໃຫ້ເບິ່ງແບບເຕັມໆເນາະ ທັງເບັດສຽບ ແລ້ວກໍເບັດອັນນີ້ເນາະ. ຕຶກໄປບໍ່ໄກດອກ ໃກ້ໆນີ້ແຫຼະ ເພາະມັນກໍດິນ ບໍ່ກໍໄດ້ກໍໄດ້ເອົາໄປ. ແມ່ນເນາະ ວາງແຜນໄວ້ວ່າຊິມາຫາໝູ່ມານຳເນາະ ແລ້ວກະຕັ້ງໄຟປີ້ງປາໃຫ້ເບິ່ງ ກິນໃຫ້ເບິ່ງເນາະ ແລ້ວກະເອົາເບຍມານັ່ງກິນນຳເນາະ. ແຕ່ວ່າມື້ນີ້ເຮົາມາເລາະທົດລອງເບິ່ງກ່ອນ ໃຜຢາກມານຳ ມາເດີ ມື້ໜ້າເດີ ພໍ່ແມ່ພີ່ນ້ອງ ຊິພາມາ. ຂໍຕຶກເບັດເບິ່ງກ່ອນເນາະ ຊິມີປາກິນບໍ່? ແຫບເລີຍເນາະ ມີໂຕແລ້ວ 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 ມີໂຕແລ້ວ. ອູ້ ຄັນກົງແລ້ວເນາະ ອາດຈະໂດນແຫຼະເນາະ. ໂອ້ຍ ຕົກ ຫຼຸດໄມ້ ວັດບໍ່ທັນເນາະ. ໃຜເປັນປາປາກລະມັ້ງ ໃກ້ໆຈັ່ງຊີ້ ປາປາກກັບປາຫຼາດເນາະ. ມັນໄປແລ້ວບໍ່ ຫຼືຍັງ? ໜ້າຈະໄປແລ້ວເນາະປາ. ດຽວເຮົາໄປຢາມເບິ່ງເບັດໂຕເຮົາໃສ່ຢູ່ເທິງເນາະ ໃສ່ແຖວເທິງ. ເບິ່ງຫຼັງແຫຼກຂອງເຮົາເນາະ ໃສ່ຢູ່ນີ້ ຫຼັງແຫຼກເນາະ. ເອົາເຮືອໄປໄວແທ້ ຫາໄດ້ຕິເຈົ້າ ຊິໄປໃສເຮືອນີ້ເນາະ. ໂອ້ຍ ໄດ້ແຈ່ວບໍ່ມື້ນີ້? ບໍ່ໄດ້ແຈ່ວຢູ່ບໍ່? ບໍ່ຄືບໍ່ ຫຼືວ່າຈັ່ງໃດ? ສຽງເຮືອຫຶມຫຳຫຶມຫຳເນາະ. ເອົາໄດ ໂສ້ປານໃດລູກ ໂສ້ປານໃດ? ອູ້ ເອົາ ເອົາແລ້ວເນາະ ອູ້ ເອົາແລ້ວເນາະ ຫຼັງແຫຼກ ເອົາແລ້ວ ຫຼັງ ອູ້ຍ ປະຫຼາດ ປະຫຼາດ ມາແລ້ວ ມາແລ້ວ ຫຼັງແຫຼກເນາະ ຫຼັງແຫຼກ ເຮົາກໍເອົາໄປແລ້ວເນາະ. ນີ້ເນາະ ໄຊໃຫຍ່ຢູ່ເນາະ ປະຫຼາດເນາະ ມາຢູ່ ມາຢູ່ ຫຼັງແຫຼກເອົາໄປແລ້ວ ຫຼັງແຫຼກ. ໂອ້ຍ ເສຍດາຍເດ້ ບໍ່ໄດ້ເອົາອັນນັ້ນມາເນາະ ໄດ້ເນາະ. ເອົາແຫຼກປົດປາກເດີ ພໍ່ແມ່ເນາະ ຫຼັງແຫຼກເຮົາກໍປະຫຼາດເນາະ ໄຊໃຫຍ່ຢູ່ ໄຊເກືອບ 2 ນິ້ວເນາະ ຖ້າທຽບກັບ ມາແລ້ວ ໂຕແລກ ໂຕແລກ ໝານ ໝານ ໝານ. ປົດປະຫຼາດຍາກເນາະ. ເບັດທີ່ເຮົາໃສ່ເບີ 8 ເບີ 8 ຕະຂໍຈັ່ງຊີ້ເນາະ ກໍໂອເຄຢູ່. ຫຼັງແລກມາແລ້ວ ມາເບິ່ງຫຼັງທີສອງເນາະ. ພາບກໍຊິບໍ່ສວຍງາມປານໃດດອກເນາະ ເພາະວ່າເຮົາທັງຖ່າຍ ທັງພາຍເຮືອ ທັງ ຢາມເບັດເນາະ ເດ ມາແລ້ວ. ໂອ້ຍ ເອົາວະ ທາງນີ້ ຂຸດມັນກັນນະ. ເອົາຄືກັນ ພໍ່ແມ່ພີ່ນ້ອງ ເອົາຄືກັນ. ອູ້ ເອົາ ຫຼຸດໄປລະ ຫຼຸດໄປເລີຍເນາະ. ໂອ້ຍ ເສຍດາຍເດ້ ເປັນປາຕອງເນາະ ພໍ່ແມ່ພີ່ນ້ອງ ປາຕອງກາຍ ໂຕສ່ຳຝ່າມືນີ້ແຫຼະ ບໍ່ໃຫຍ່ດອກ. ຖືວ່າສອງຫຼັງສອງໂຕເລີຍເນາະ ແຕ່ວ່າຫຼຸດໄປ ພາດເອງເຮົາ ມັນກໍເຮົາດຶງຂຶ້ນເລີຍເນາະ. ອັນໝານ ໝານ ເຄີຍມາໃສ່ກັບນ້ອງ ໄຄແດ່ຢູ່ ມີຜູ້ສຽບເຫຍື່ອເນາະ ຜູ້ພາຍເຮືອ ແລ້ວກະເຮົາເປັນຄົນໃສ່ເນາະ. ແຕ່ວ່າຕອນນັ້ນເຮົາບໍ່ທັນໄດ້ເຮັດຄລິບຢູທູບດອກ ເຮົາບໍ່ທັນໄດ້ຈັກເຮັດເນາະ. ດຽວມາເບິ່ງຫຼັງທີສາມໄປເນາະ ຫຼັງນີ້ເນາະ ພໍ່ແມ່ພີ່ນ້ອງ ນີ້ເດ້ ຫຼັງນີ້ ເຫັນແຕ່ຫົວປ້ອມແປ້ມປ້ອມແປ້ມຢູ່ນີ້ເນາະ. ຄືຢູ່ບໍ່ ໃສ່ກໍຕ້ອງຈັກວ່າລ່ວງຈັ່ງໃດເນາະ ປາມັນຊິກິນເນາະ. ໃສ່ໝວກໄປເດ້ບໍ່ໄດ້ ເບິ່ງກັນເນາະ ມາໜ້ອຍ. ໂອ້ຍ ຫຼຸດໄປຈັກ ໂອ້ຍ ຫຼຸດອີ່ຫຼີ ພໍ່ແມ່ພີ່ນ້ອງ ເຫຍື່ອເບິດເນາະ ເຫຍື່ອເບິດ ເບິດເຫຍື່ອ ເສຍດາຍ ເສຍດາຍ. ທັງສາມພາດເລີຍ. ແຕ່ຕົວດຽວນີ້ວະ ໃສ່ເບັດ 12 ຫຼັງ ມີລຸ້ນຢູ່. ພາດຫຍັງວະ ເພາະວ່າເຮົາພາຍເຮືອນະ ຫາງເຮືອໄປກ່ອນນີ້. ໃສ່ເຮືອຢາງກໍງ່າຍເນາະ ພາຍເບົາດີ ບໍ່ເປືອງແຮງ. ຈັ່ງໃດ ຫຼັງທີສີ່ເຮົາ ແລ້ວເຮົາໃສ່ຢູ່ນີ້ເນາະ ເຫັນບໍ່? ຫຼັງທີສີ່ຂອງເຮົາ ເປັນຈັ່ງໃດ ເປັນຈັ່ງໃດ ຫຼັງທີສີ່. ເອົ້າ ມອນອີກແລ້ວ. ໂອ້ຍ ເກືອບເບັດຕົກນ້ຳເນາະ ໂຕທີສອງ. ເອົ້າ ຫຼຸດອີກແລ້ວ ດີແຕ່ມາກໍນີ້ເນາະ ຫຼຸດອີກແລ້ວ ແຕ່ມາກໍຫາງ ຕົວນ້ອຍເດ້ນີ້ ເກັບໄວ້ກ່ອນ ສະສົມເນາະ ສະສົມແຕ້ມກ່ອນ. ດຽວຊິໃສ່ຈັກສອງລອງສາມລອງກໍພໍ ໃສ່ໄດ້ເນາະ ໃສ່ຈັກສອງລອງສາມລອງ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ຖ້າຢາກໃສ່ເບິດມື້ກໍໄດ້ເນາະ ເບັດອັນນີ້ ສຽບເຫຍື່ອໃສ່ເດີ້ ສຽບເຫຍື່ອໃສ່ເດີ້ ນຳກັນ. ຫຼັງທີຫ້າບໍ່? ໂອ້ຍ ເຫຍື່ອເບິດ ດູດເນາະ ດູດ ດູດ ດູດ. ເບັດອັນນີ້ມັນບໍ່ຄ່ອຍຕິດດີປານໃດດອກນະ ເພາະວ່າມັນຕະຂໍເຂົ້າໃນ ແຕ່ວ່າຄັນໄດ້ຕິດເດ້ ເປັນພວກປາໃຫຍ່ ເປັນປາອັນນີ້ ປາເຄິງ ປານີ້ມັນຊິຢູ່ດີເນາະ. ເຮົາກໍໄດ້ເຊຟແບບນີ້ ເພາະວ່າເຮົາສ່ວນຫຼາຍເຮົາເນັ້ນແບບວ່າຢາກໄດ້ປາເຄິງຫຼາຍກວ່າ. ປາເຄິງ ປາອັນນີ້ ເອົາບໍ່ ຫຼັງແມງໄມ້ຄືມາຈັບເສີຍ. ປາກິນມັນຕຶກໆ ປາຫຍັງ. ໂອ້ຍ ເຫຍື່ອເບິດອີກແລ້ວ ມາຢາມຊ້າໂພດເນາະ. ປົກກະຕິ 15 ນາທີກໍມາຢາມແລ້ວ ນີ້ເປັນດັງຕຶກເບັດດົນເຕີບ. ປົກກະຕິໃສ່ແລ້ວປະມານ 10 ນາທີກໍຕ້ອງມາຢາມແລ້ວເນາະ ກວ່າເຮົາຊິໃສ່ແລ້ວ ຫຼັງທຳອິດມັນກໍປາກິນແລ້ວ. ຈັກຫຼັງ ສອງ ສີ່ ຫົກ ຫົກຫຼັງແລ້ວນະ. ໃສ່ວ່າແທນ. ເອົາໃສ່ແຖວໃດວະ? ຄືເຫັນເບັດ ປາດຶງເບັດໄປແລ້ວບໍ່? ໃສ່ຢູ່ນີ້ນະ ປອນໄປແລ້ວນະ. ໂຕໃຫຍ່ ບໍ່ເປັນຫຍັງ ປາມັນຫຼາຍຢູ່ໃນແມ່ນ້ຳຂອງນີ້. ດູດເບິດເລີຍ. ໂອ້ ຮ້ອນແດດນະ. ໂອ້ ປາຂຶ້ນຂ້າງໆເລີຍເນາະ. ສອງໂຕເລີຍວະ ມາຕັ້ງນານນະ ຮອດຍັງບໍ່ຮອດ ໝານປານໃດ. ຄິດວ່າຊິຖືກລຽນຫຼັງນະ ເບັດມັນຈັກເບີໃຫຍ່ໂພດບໍ່. ຫຼັງນີ້ບໍ່ໜ້າຈະພາດດອກ ເບິ່ງຄັກ ມັນເປັນຫົວນ້ຳໄຫຼນະ ປາມັນເຫັນດີ ພາດຈົນໄດ້ ຍ້ອນວ່າເຮົາຢາມເຫິງໂພດ. ເປັນຫຼັງໃນຂຸມນີ້ເນາະ ເອົາໃສ່ຢູ່ ເປັນຕາຢູ່ບໍ່? ເປັນຕາໄດ້ແຈ່ວຢູ່ບໍ່ມື້ນີ້? ໂອ້ ເອົາແລ້ວເນາະ ໂອ້ ເອົາແລ້ວ ເອົາແລ້ວ ປະຫຼາດ ປະຫຼາດຄືເກົ່າ ປະຫຼາດ ປະຫຼາດ. ຄັນໃດບໍ່ກືນເນາະ ກົດງ່າຍຢູ່. ອອກແລ້ວ ໄດ້ສາມແຕ້ມ ບັດນີ້ຊິຢາມໄວກວ່ານີ້ເນາະ ຢາມຊ້າຫຼາຍບໍ່ໄດ້ ປາກິນເບິດ. ໂອ້ ປາຫຼຸດໄປເບິດ. ມາເບິ່ງຫຼັງຫັ້ນເນາະ ໃສ່ໄວ້ ມັນສັ່ນຕຶກຕັກຕຶກຕັກ. ເປີດຫຼັງທຳອິດກໍຄິດວ່າຊິໄດ້ຫຼາຍຢູ່. ໂອ້ ເອົາຄືກັນ ເອົາຄືກັນ ເອົ້າ ດຸດ ດຸດໄປແລ້ວ. ຈື່ໄດ້ວ່າແຖວນີ້ຫຼັງໜຶ່ງ ຊິເດ ລົງແລ້ວບໍ່? ເອົາ ຫຼັງໜຶ່ງຢູ່ນີ້. ເອົາໄປຕັກ ໂອ້ ປາຈັ່ງ ປາຫຍັງພໍ່ແມ່ພີ່ນ້ອງ ປາຫຍັງວະ ເດັກໆນ້ອຍໆ ປັກເກັບໃສ່ເພິ່ນ. ໂຕນ້ອຍໆ ບໍ່ເອົາເນາະ ປ່ອຍ ໂຕນ້ອຍຫຼາຍ ເອົາແຕ່ໂຕໃຫຍ່ໆ. ປາບໍ່? ເບິ່ງຫຼັງສຸດທ້າຍນະ. ໂອ້ຍ ກິນຍ້ອນຢູ່ບໍ່ມື້ນີ້? ຊິແຈ່ວຍ້ອນຢູ່ບໍ່ມື້ນີ້ນະ? ຫື? ຊິແຈ່ວຍ້ອນຢູ່ບໍ່? ຖ່າຍ ອູ້ ອູ້ ໂຕໃຫຍ່ ໂຕໃຫຍ່ ດິ້ນແຮງນະ. ຂໍຫຍັງເດ? ເອົ້າ ຫຼຸດ. ໂອ້ຍ ບໍ່ຢາກລົງນ້ຳນະ ຢາກໂທລະສັບປຽກ. ໂຕໃຫຍ່ເນາະ ດຶງກຶກກັກ ກຶກກັກ ກຶກກັກ ກຶກກັກເລີຍ. ໂອ້ ເສຍດາຍ ເສຍດາຍ. ບໍ່ເປັນຫຍັງ ປາຫຼາຍຢູ່ແມ່ນ້ຳຂອງນີ້. ໄປຂຸດເຫຍື່ອກ່ອນເນາະ ເຫຍື່ອເຮົາເບິດລະ. ໝານບໍ່ພີ່ນ້ອງ ມື້ນີ້ບໍ່ໝານ ບໍ່ໝານ. ໂອ້ ຜິດພາດ ຜິດພາດ ຜິດພາດຢ່າງແຮງເລີຍ. ມາເບິ່ງຜົນງານເຮົາເນາະ ວ່າໄດ້ຈັກໂຕ. ນີ້ເນາະ ຜົນງານຂອງເຮົາເນາະ ມີແຕ່ປາຫຼາດ ປານີ້ເນາະ ປາກະທິງ ສາມສີ່ໂຕ ແລ້ວກໍປາຕອງແດ່ ສອງສາມໂຕເນາະ ພໍໄດ້ເກືອແມວ. ບັນຍາກາດກໍປະມານນີ້ເນາະ ກວ້າງຫຼາຍນ້ຳ ຫາປາຍາກ. ບໍ່ຄືຢູ່ກ້ອງເຫວເນາະ ຖ້າຢູ່ກ້ອງເຫວນີ້ປາຫຼາຍ. ຂໍຈົບຄລິບສ່ຳນີ້ເດີພໍ່ແມ່ພີ່ນ້ອງເດີ. ຝາກກົດໄລ ກົດຕິດຕາມ ກົດແຊແດ່ເດີ ເປັນກຳລັງໃຈໃນການເຮັດຄລິບ. ກົດຊັບສະໄຄຣບ໌ໃຫ້ແດ່ພໍ່ແມ່ພີ່ນ້ອງ ກົດແຊໄປນຳແດ່. ຂໍຂອບໃຈເດີ.